ສະບາຍດີນ້ອງຖ້ວຍທອງ. ໂດຍ ສະບາຍດີ. ເປັນຈັ່ງໃດມື້ຄືນນີ້? ຮະ? ຊວນກັນໄປກິນຫຍັງມາ? ກິນຊີ້ນໝາ. ຊີ້ນໝາ? ໂດຍ. ເອົາຊີ້ນໝາມາແຕ່ໃສອີກ? ຄືວ່າທາງເຮືອນເຮົາບໍ່ມີໃຜກິນໝາຈັກຄົນ. ແມ່ ສະບາຍດີນ້ອງຈ້ອຍ. ສະບາຍດີ. ເປັນຈັ່ງໃດອາການຕອນນີ້? ໄຄແດ່ແລ້ວ. ໄຄແດ່ແລ້ວບໍ່? ໄຄແດ່ ເຮົາບໍ່ກິນເຂົ້າຈັກຄຳເລີຍມື້ ບໍ່ກິນ? ບໍ່ກິນ. ບໍ່ໄຄແລ້ວກໍບໍ່ກິນເຂົ້າເນາະ. ບໍ່ໄດ້ຢາກມັນນະ. ບໍ່ໄດ້ຄິດຢາກບໍ່? ເຂົ້າກໍໃຫ້ນ້ອງມາ. ເຮົາວ່າຊິບໍ່ລອດມື້ຄືນ ພໍແຕ່ ວ່າຊິບໍ່ລອດອີ່ຫຼີ ກູເບິ່ງ. ແມ່ ໂອ້ ຈ່ອຍແຮງອີ່ຫຼີອັນນີ້. ເອົ້າ ແທກຕັງຊົງ ຕັງຊົງຈົນບໍ່ຂຶ້ນຈັກດີ້ ຕັງຊົງຂຶ້ນ 5 ເປີເຊັນໜຶ່ງ ຕັງຊົງອັນຫຼຸດ ຫຼຸດ ຕະຫຼຸດ ອັນແຮງຕົກອີ່ຫຼີ. ເຂົາ ຕົກເລີຍ. ທ່ານໝໍເຂົາກໍຍັງຕົກໃຈຢູ່ ຕວດຕັງຊົງນະ. ແຊັດ ເຂົາວ່າຮາກ ມັນຮາກອີ່ຫຼີຫຼໍເດ້. ຮາກອີ່ຫຼີຫຼໍ ຮາກຈົນ ຈົນເບິດ. ບໍ່ແມ່ນວ່າເຄາະທ້ອງເຄາະໄສ້ ຮາກແລ້ວເລືອດອອກນຳໃດ. ບໍ່? ມີເລືອດນຳໃດ. ມື້ຄືນນີ້ໄດ໋. ແມ່ນ ກໍຊິແມ່ຊິ ແມ່ກໍທັງໄຫ້ທັງເວົ້າທັງຫຍັງແລ້ວ ແລ້ວແລ້ວຕົວເອງວ່າ. ສະບາຍດີ ສະບາຍດີ ແລະ ສະຫວັດດີ ພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ເອົາ ມາພົບພໍ້ກັບທາງນ້ອງຫຼ້າອີກຄືເກົ່າຄືເດີມພີ່ນ້ອງເອີຍ. ເພີ່ມເຕີມມື້ນີ້ພີ່ນ້ອງເນາະ ກໍຊິມາເລົ່າເລື່ອງທາງນ້ອງຈ້ອຍໃຫ້ແມ່ໆ FC ໄດ້ຟັງນຳກັນພີ່ນ້ອງເອີຍເນາະ ວ່າເປັນຈັ່ງໃດພີ່ນ້ອງເອີຍ. ກັບມາແລ້ວເນາະ ກັບມາແລ້ວພີ່ນ້ອງເອີຍ ຈາກໂຮງໝໍ ພົ້ນຂີດອັນຕະລາຍແລ້ວພີ່ນ້ອງເອີຍ ໄຄແດ່ແລ້ວ ກັບມານອນຢູ່ເຮືອນຢູ່ຊານບັດນີ້ເນາະ. ທາງນ້ອງຫຼ້າກະຫາກະເລີກວຽກພີ່ນ້ອງເອີຍ ເລີກຈາກການເຮັດງານຢູ່ໃນບ້ານນີ້ແຫຼະພີ່ນ້ອງເອີຍເນາະ ເລີຍບໍ່ໄດ້ຖ່າຍຄລິບໃຫ້ແມ່ໆ FC ໄດ້ເບິ່ງເນາະ. ມື້ເຊົ້ານີ້ທາງໝໍເພິ່ນໃສ່ຫືດໃສ່ຢາ ແລ້ວກະຮູ້ສຶກໂຕມີແຮງໄຄແດ່ ແລ້ວກະກັບມານອນຢູ່ເຮືອນພີ່ນ້ອງເອີຍ. ທາງແມ່ນ້ອງຈ້ອຍຫຍັງກໍເພິ່ນໄດ້ກັບເມືອແລ້ວລະເນາະ. ນີ້ກໍເປັນເວລາຄ່ຳແລ້ວພີ່ນ້ອງເອີຍເນາະ 3 ໂມງ 4 ໂມງແລ້ວພີ່ນ້ອງເອີຍ 4 ໂມງແລ້ວເນາະ ຊິເຂົ້າໄປ 5 ໂມງແລ້ວພີ່ນ້ອງເອີຍ. ຈັກຊິວ່າຈັ່ງໃດພີ່ນ້ອງເອີຍເນາະ ທາງນ້ອງຫຼ້າກໍໄດ້ ອັນນີ້ກໍຍັງເປັນໜີ້ຢູ່ພີ່ນ້ອງເອີຍ ເປັນໜີ້ເຂົາເຈົ້າຢູ່ເນາະ. ທາງໂຮງໝໍກໍຍັງຕິດໜີ້ຢູ່ພີ່ນ້ອງເອີຍເນາະ ຈ່າຍເພິ່ນເທົ່າໃດ ຈ່າຍເງິນເພິ່ນແສນສອງແສນນີ້ນະພີ່ນ້ອງເອີຍເນາະ. ເງິນຄ່າຮັກສານ້ອງຈ້ອຍພໍດີ 8 ແສນປາຍພີ່ນ້ອງເອີຍ 8 ແສນອັນ 50 ບໍ່ພີ່ນ້ອງ 8 ແສນ 5 ເນາະ 8 ແສນປາຍນີ້ແຫຼະພີ່ນ້ອງເອີຍ. ແຕ່ກໍທາງນ້ອງຫຼ້າກໍບໍ່ມີເງິນເນາະ ຈ່າຍເລີຍ ຕິດເພິ່ນໄວ້ກ່ອນພີ່ນ້ອງເອີຍ ເພາະວ່າເງິນກໍເອົາເງິນຊື້ລົດໃຫ້ອ້າຍແລ້ວພີ່ນ້ອງເອີຍເນາະ. ຈັກຊິວ່າຈັ່ງໃດ ກໍທີ່ວ່າຊື້ລົດໃຫ້ອ້າຍນັ້ນກໍໄດ້ພີ່ນ້ອງເອີຍເນາະ. ອ້າຍເພິ່ນແບບຈັ່ງໃດພີ່ນ້ອງເອີຍເນາະ ອັນນີ້ກໍບໍ່ຢາກຂັດໃຈ ແບບມຸດມັດພີ່ນ້ອງເອີຍເນາະ ຄຸມຊຸມື້ເດ້ພີ່ນ້ອງ. ຖ້າວ່າເປັນ FC ນີ້ FC ຊິບໍ່ມຸດມັດບໍ່ເນາະ ເຊົ້າກໍເວົ້າຊື້ລົດໃຫ້ຂ້ອຍ ແລງກໍເວົ້າຊື້ລົດໃຫ້ຂ້ອຍ ນັ່ງຢູ່ຫັ້ນບໍ່ອອກໄປທາງໃດ ເຮັດວຽກກໍບໍ່ເຮັດ ນອນຢູ່ໃນເຮືອນພີ່ນ້ອງເອີຍ ແບບຂັດ ເວົ້າງ່າຍໆຄືຂັດຢາກໄດ້ນະພີ່ນ້ອງ. ນັ້ນແຫຼະ ທາງແມ່ເລີຍຕັດສິນໃຈພີ່ນ້ອງເອີຍ ບິແບ່ງເງິນຈາກການເຮັດນາໄປຊື້ລົດໃຫ້ເພິ່ນເນາະ ຊື້ລົດໃຫ້ເພິ່ນແລ້ວ ບັດພໍດີທາງນີ້ກໍໄດ້ລົ້ມປ່ວຍລົງມາອີກພີ່ນ້ອງ ນ້ອງຈ້ອຍກໍໄດ້ ອ້າຍ ຈັກຊິວ່າຈັ່ງໃດ ນ້ອງຫຼ້າກໍໄດ້ ບັດນີ້ຈຳເປັນຕິດໜີ້ພີ່ນ້ອງ ເງິນຄ່າໂຮງໝໍກໍຕິດໜີ້ໄວ້ເນາະ. ຈັກຊິແມ່ນຕິດໜີ້ເທົ່າໃດ ທາງແມ່ເພິ່ນຈ່າຍໄປເທົ່າໃດ ອັນນີ້ກໍບໍ່ຮູ້ຄືກັນພີ່ນ້ອງເອີຍ. ດຽວຊິເຂົ້າໄປຖາມທາງແມ່ອີກເທື່ອເນາະ. ກໍຄືນ້ອງຈ້ອຍທີ່ເປັນນີ້ພີ່ນ້ອງ ເພິ່ນຈັກເພິ່ນໄປກິນອີ່ຫຍັງມາເນາະ. ຖາມນ້ອງຖ້ວຍວ່າກິນອັນ ເວົ້າຄຳ ຂໍອະນຸຍາດເນາະພີ່ນ້ອງເນາະ. ນັ້ນແຫຼະ ນ້ອງຫຼ້າກໍຈັກຊິວ່າຈັ່ງໃດ ວ່າໃຫ້ນ້ອງເນາະ. ຄືວ່າອາຫານກິນໃນເຮືອນກໍບໍ່ອຶດບໍ່ຢາກພີ່ນ້ອງເອີຍ. ຕອນແລງວານນີ້ກໍຄືຕົ້ມໄກ່ໃຫ້ກິນໂຕບັກໃຫຍ່ໆໜຶ່ງເນາະ. ມາຕອນແລງ ເພາະວ່າໄປກິນຫຍັງ ອາຫານໂຕນີ້ເນາະ ໄປກິນ ເວົ້າຄຳບໍ່ງາມພີ່ນ້ອງເອີຍ. FC ຊິວ່າຈັ່ງໃດກໍວ່ານະພີ່ນ້ອງເນາະ. ນ້ອງຫຼ້າກໍບອກນຳ ກໍເຕືອນນຳກໍບໍ່ທັນແລ້ວລະພີ່ນ້ອງເອີຍ. ເພິ່ນໄປກິນຊີ້ນໝາພີ່ນ້ອງເອີຍເນາະ. ຊີ້ນໝາທີ່ວ່າໝາມັນຕາຍນະພີ່ນ້ອງ. ນ້ອງຫຼ້າກໍວ່າກິນຫຼາຍມັນກໍເບື່ອເດ້ພີ່ນ້ອງເອີຍ ຊີ້ນໝານີ້ເນາະ. ຖືກມັນໂຕເປັນພິດເປັນວໍ້ຫຍັງກິນນີ້ເບື່ອເລີຍໄດ໋ພີ່ນ້ອງເອີຍ. ຄືນ້ອງຈ້ອຍນັ້ນແຫຼະເນາະ ຮາກເບິດ. ປໍ ພີ່ນ້ອງເອີຍ ເວົ້າຄຳບໍ່ງາມພີ່ນ້ອງເອີຍເນາະ. ນ້ອງຫຼ້າຄິດວ່າເພິ່ນຊິເບິດໄດ໋ພີ່ນ້ອງ ເບິດແຕ່ມື້ຄືນນີ້ພຸ້ນໄດ໋ເນາະ ນ້ອງຈ້ອຍນະ. ເຫັນ FC ດ່ານ້ອງຫຼ້າ ເອີຍ ມົວແຕ່ເວົ້າຢູ່ຫັ້ນແຫຼະ ຄືບໍ່ເອົານ້ອງໄປຈັກເທື່ອພີ່ນ້ອງເອີຍເນາະ. ແນວໃດເນາະ ອັນນີ້ກໍໄດ້ ແລ່ນຢູ່ຮ່ວນຢູ່ພີ່ນ້ອງ ບໍ່ມີລົດເນາະ. ຄັນບໍ່ມີລົດຢູ່ກັບທີ່ຢູ່ນີ້ ເປັນປຸບຈົມຂຶ້ນລົດໄປໂລດແຫຼະ. ອັນນີ້ລົດກໍພຸ້ນ ລົດໄຖກໍປະຕັ້ງແຕ່ຢູ່ນາພຸ້ນພີ່ນ້ອງເອີຍ ເພາະວ່າໄຖໄຮ່ໄຖນາເດ້ຊ່ວງນີ້ເນາະ. ເພາະວ່າຊິເອົາລົດຈັກກໍນັ່ງລົດຈັກບໍ່ໄດ້ບາດນີ້ ເອົາຢູ່ຮາກອວກອວກຢູ່ເນາະ. ຈັກຊິວ່າຈັ່ງໃດນ້ອງຫຼ້າກໍໄດ້ ເບິດໄດ໋ພີ່ນ້ອງ ຄຳຊິວ່າເນາະ. ຍອມຄືກັນ FC ເວົ້າວ່າກໍໄດ້. ບາງຄົນກໍວ່າ ບໍ່ແມ່ນເປັນນຳຜີນຳສາງບໍ່ພີ່ນ້ອງ? ບໍ່ແມ່ນເນາະ ໂຕນີ້ບໍ່ແມ່ນ ບໍ່ແມ່ນເລີຍພີ່ນ້ອງເອີຍ. ຄືນ້ອງຫຼ້າເວົ້າຫັ້ນແຫຼະເນາະ ໄປກິນອີ່ຫຍັງ ອາຫານທີ່ມັນເນາະ ບໍ່ເປັນຕາກິນກໍໄປກິນພີ່ນ້ອງ. ຈັກເພິ່ນໄປຄິດແນວໃດ ກິນກັບໝູ່ເພິ່ນນັ້ນແຫຼະພີ່ນ້ອງເອີຍເນາະ. ກໍຄືໃນເຮືອນນ້ອງຫຼ້ານີ້ບໍ່ມີໃຜກິນໝາຢູ່ແລ້ວພີ່ນ້ອງ ກິນໝາກິນແມວງູເນາະ ບໍ່ໃກ້ໂຕນີ້. ກໍຄືທາງເຮືອນນ້ອງຫຼ້າບໍ່ມີໃຜກິນ ເບິດສູ່ຄົນ ເບິດຄອບຄົວພີ່ນ້ອງເອີຍ. ຄືທາງນ້ອງຈ້ອຍບັດເປັນແນວໃດ ລັກກິນຢາກກິນເຂົ້າບໍ່ ຫຼືວ່າຈັ່ງໃດເນາະ? ເພາະວ່າໄປກິນຊີ້ນໝາໄປຈັ່ງຊັ້ນ ນ້ອງຫຼ້າກໍຈັກຊິວ່າແນວໃດພີ່ນ້ອງເອີຍ. ມັນກິນແລ້ວມີແຕ່ ຄັນກິນກໍກິນໄປໄດ້ ມີແຕ່ເບິ່ງນຳກັນນັ້ນແຫຼະພີ່ນ້ອງເອີຍເນາະ. ອັນນີ້ຄ່າຫືດຄ່າຢາກໍເປັນໜີ້ເພິ່ນຢູ່ເນາະ ຈັກເອົາເງິນມາແຕ່ໃສບາດນີ້. ຄືທາງນ້ອງຫຼ້າກໍຫາເງິນຫາຄຳຢູ່ ງານເຂົາເຈົ້າຍັງບໍ່ແລ້ວພີ່ນ້ອງເອີຍ ຈັກຊິເອົາເງິນມາແຕ່ໃສ ມາກູ້ຜ່ອນ ຄືຄ່າຢາເນາະ. ກໍວ່າຊິໄປໂຮງໝໍທີ່ມັນໃຫຍ່ໆພຸ້ນແຫຼະພີ່ນ້ອງເອີຍເນາະ. ແຕ່ຈັ່ງໃດເຮົາບໍ່ມີເງິນບໍ່ມີຄຳຈັ່ງຊີ້ແຫຼະເນາະ. ບັດເງິນບັດຊ່ວງນີ້ ບັດຊ່ວງລົງໄຮ່ລົງນາແດ່ພີ່ນ້ອງເອີຍ ເບິດເງິນນະ ຊື້ນ້ຳໝອກນ້ຳມັນກໍເບິດເທົ່າໃດແຫຼະເນາະ. ຄັນວ່າເຮັດນາກໍບໍ່ມີເງິນກໍໄປບໍ່ໄດ້ອີກໄດ໋ພີ່ນ້ອງເອີຍເນາະ. ຢູ່ບໍ່ລອດເຮັດບໍ່ໄດ້ອີ່ຫຼີ ຄັນວ່າບໍ່ມີເງິນກໍໄດ້. ຈັກອັນໃດຊິຊື້ນ້ຳມັນ ຊື້ບີ ບີລົດແດ່ ບີແຕກເນາະ. ໄຖນາມັນຕ້ອງແຕກເລື້ອຍໆຢູ່ແລ້ວພີ່ນ້ອງ ບີເນາະ. ປ່ຽນລີນອີ່ຫຍັງ ໂອ້ຍ ທຸກຢ່າງສາລະພັດພີ່ນ້ອງເອີຍ. ຈັກອັນໃດອາຫານການກິນເນາະ ຫຼາຍຄົນມັນຂຶ້ນມາເມື່ອຍໆ ມັນຕ້ອງກິນແນວແຊບໆໄດ໋ພີ່ນ້ອງ ມັນຈະມີແຮງເນາະ ກັບການເຮັດວຽກເຮັດງານກໍໄດ້ ເຮັດໄຮ່ເຮັດນາກໍໄດ້ເນາະ. ເອົາ ແຕ່ລະມື້ຊິກິນແຕ່ ໂອ້ ຕຳບັກຫຸ່ງ ຕຳບັກຫຸ່ງຄູ່ມື້ມັນກໍຊິບໍ່ໄຫວດອກພີ່ນ້ອງເອີຍ. ແມ່ນຢູ່ ຕຳບັກຫຸ່ງຄູ່ກັບນາເນາະ ແຕ່ກໍດົນໆກິນເທື່ອພີ່ນ້ອງເອີຍເນາະ. ຊິກິນຕຳບັກຫຸ່ງຄູ່ມື້ມັນກໍເບື່ອຄືກັນເດ້ພີ່ນ້ອງ ຄືຄົນເຮົາກໍໄດ້ເນາະ ມັນຕ້ອງປ່ຽນແນວກິນແດ່. ເອົາ ມື້ນີ້ພີ່ນ້ອງເອີຍເນາະ ນ້ອງຫຼ້າກຳລັງເລີກງານພີ່ນ້ອງເອີຍ ເລີກວຽກເນາະ ຊິມາຖ່າຍອັບເດດອາການນ້ອງຈ້ອຍເນາະ ໃຫ້ແມ່ໆ FC ໄດ້ເບິ່ງນຳກັນພີ່ນ້ອງເອີຍ ວ່າເປັນຈັ່ງໃດຕອນນີ້ ອາການດີຂຶ້ນຫຼືຍັງ ຫຼືວ່າຍັງເມື່ອຍຍັງອີ່ຫຍັງຢູ່ບໍ່ເນາະ. ເອົາ ພີ່ນ້ອງ ໄປ ບາດນີ້ ດຽວໄປເບິ່ງໄປຊົມນຳກັນພີ່ນ້ອງເອີຍ. ນີ້ກໍເປີດຄລິບຢູ່ພີ່ນ້ອງເອີຍເນາະ ລືມບອກແມ່ໆ FC ຢູ່ເຮືອນນ້ອງຫຼ້າເອງນີ້ແຫຼະເນາະ ນັ່ງຄຸຍພີ່ນ້ອງ ເຮືອນກໍຍັງບໍ່ແລ້ວເທື່ອ ນ້ອງຫຼ້າກໍໄດ້. ຈັ່ງໃດພີ່ນ້ອງ ດຽວໄປເບິ່ງໄປລຸ້ນນຳກັນພີ່ນ້ອງ ຫຼືວ່າໄປຕິດຕາມອາການເບິ່ງນຳກັນເນາະ. ທາງນ້ອງດາວລາວກໍໄດ້ ພໍແຕ່ວ່າປຸກພີ່ນ້ອງເອີຍ ຫອບລາວກໍໄດ້ ມື້ຄືນນີ້ ໂຕ ສູ່ຢ່າງຄືນເລີຍເນາະ. ໄປ ບາດນີ້ດຽວໄປເບິ່ງພີ່ນ້ອງເອີຍ ໄປຖ່າຍບັນຍາກາດເຮືອນຊານໃຫ້ແມ່ໆ FC ເບິ່ງເລີຍເນາະ. ນີ້ແຫຼະເຮືອນນ້ອງຫຼ້າກໍໄດ້ພີ່ນ້ອງເອີຍ. ໂອ້ໂທ້ ແດງຮຸນໆເນາະ. ກະຫຼອກກະໂຫຼກໍທັນໄດ້ປັດພີ່ນ້ອງເອີຍ. ຫາກໍມາແຕ່ເລີກວຽກນ້ອງຫຼ້າກໍໄດ້ ມຸດຂຶ້ນພີ່ນ້ອງເອີຍເນາະ. ບັດນີ້ຝົນຕົກແລ້ວມຸດຂຶ້ນມາຂຶ້ນ ຂີດ ຊໍຂີດໃສ່ ມີແຕ່ມຸດນະ ຕາຍເກືອນໆຢູ່. ຍັງທັນໄດ້ໄຂປະຕູຊ້ຳ ມາກໍໄດ້ໂດດເປີດຄລິບເລີຍພີ່ນ້ອງ. ປໍໂຕ ເສື້ອຕົກເບິດລະ. ເອົາອັນນີ້ກ່ອນເນາະ. ເອົາ ດຽວມາເບິ່ງກ່ອນ ທາງນີ້ເປັນຈັ່ງໃດ. ເສື້ອຜ້າໜ້າແພບໍ່ເປັນຕາເອົາເບິດລະພີ່ນ້ອງເອີຍເນາະ. ຄືທາງນ້ອງຈ້ອຍກໍຮາກເຕັມເບິດເລີຍພີ່ນ້ອງ ພື້ນເຮືອນ. ເວົ້າຂໍອະນຸຍາດພີ່ນ້ອງ ນ້ອງຫຼ້າຈົນບໍ່ກ້າເຂົ້າພີ່ນ້ອງ. ເຂົ້າຈົນແບບກິ່ນມັນຄາວ ນ້ອງຫຼ້າ ອັນນີ້ເນາະ ຢູ່ບໍ່ໄດ້ພີ່ນ້ອງ ເຫັນແລ້ວກໍຈົນຮາກແຕກຮາກແຕນຄືກັນ ນ້ອງຫຼ້າກໍໄດ້ເນາະ. ເວົ້າຂໍອະນຸຍາດນຳພີ່ນ້ອງເອີຍ. ນີ້ແຫຼະ ໂອ້ ຊັກອະນາໄມ ຜູ້ ຜ້າຫົ່ມທີ່ນອນ ພີ່ນ້ອງເອີຍ ຕາກເບິດບາດນີ້. ຈັ່ງໃດນ້ອງຖ້ວຍ? ກໍຄືມື້ຄືນນີ້ນ້ອງຫຼ້າບໍ່ໄດ້ຢູ່ນຳເພິ່ນ ພີ່ນ້ອງ ນ້ອງຫຼ້ານອນຕັ້ງແຕ່ຫົວເວັນພຸ້ນ. ນ້ອງຫຼ້າເມື່ອຍເຮັດວຽກເນາະ ນອນຕັ້ງແຕ່ບໍ່ໄດ້ອອກ ຄືເວົ້າງ່າຍໆ ຄືບໍ່ໄດ້ອອກມາຫຼິ້ນນຳເພິ່ນເລີຍນະພີ່ນ້ອງ. ແຕ່ 5 ໂມງ 4 ໂມງກິນເຂົ້າແລງ ແລ້ວກໍເຂົ້າບ່ອນນອນເລີຍ ນ້ອງຫຼ້າກໍໄດ້. ແຕ່ລະມື້ຍັງວ່ານັ່ງຫຼິ້ນນຳເພິ່ນເດິກໆ ຍັງເມືອ 9 ໂມງ 10 ໂມງຍັງເມືອນອນ. ເອົາ ສະບາຍດີນ້ອງຖ້ວຍທອງ. ໂດຍ ສະບາຍດີ. ເປັນຈັ່ງໃດມື້ຄືນນີ້? ຮະ? ຊວນກັນໄປກິນຫຍັງມາ? ກິນຊີ້ນໝາ. ຊີ້ນໝາ? ໂດຍ. ເອົາຊີ້ນໝາມາແຕ່ໃສອີກ? ຄືວ່າທາງເຮືອນເຮົາບໍ່ມີໃຜກິນໝາຈັກຄົນ. ເທເດ້. ຮະ? ມາເທເດ້ ນ້ອງເທ. ໂດຍ ເອົານຳພໍ່ນ້ອງໝາຍແຫຼະ. ມາເພິ່ນຕາກແຫ້ງກໍມາ ທາງນ້ອງຈ້ອຍ. ເອົາມາຫຼາຍແທ້? ກໍບໍ່ໄດ້ຫຼາຍປານໃດດອກ ກຳໜຶ່ງ. ກຳໜຶ່ງ. ໂດຍ ກິນຄົນລະຕອນ ຄົນລະຊອງ. ເມົາເນາະພີ່ນ້ອງເນາະ. ລາງເທື່ອຖືກໝາໂຕມີພິດເນາະແມ່. ແມ່ນ. ໂຕມີພິດ ໂຕມັນອັນຕາຍແລ້ວມັນເປັນວໍ້ ເປັນວໍ້ແລ້ວມັນກິນ ມັນອັນນີ້ນະ. ຕາກແຫ້ງມັນ ຢາຮັກສາອັນປົວໝານີ້ແພງເນາະ. ແພງ. ໂຕ ພີ່ນ້ອງ ຈັກແມ່ນຈັກເຂັມເພິ່ນສັກໃຫ້ ສາມເຂັມຫຼືສີ່ເຂັມ ມັນແຫຼະ. ແລ້ວກໍສະໂລມ ພີ່ນ້ອງ ນ້ອງຈ້ອຍ ນ້ຳເກືອສອງຖົງ. ອັນໃດຫາກໍລຸກຍ່າງໄດ້. ແນ່ເນາະ. ລອດຕາຍ. ເວົ້າອັນ ຄິດວ່າເພິ່ນຊິເບິດແຕ່ມື້ຄືນນີ້ພຸ້ນໃດ໋. ໂອ້ຍ ພີ່ນ້ອງ ເຂົາວ່າຊິໝົດແລ້ວ ລູກເອີຍ ຂ້ອຍຈົນໄຫ້ຫຼໍ່ເຮືອນຢູ່ຜູ້ດຽວ. ປຸກໄປກໍ ນ້ອງຖ້ວຍເດ້ຊະ ຢູ່ໃສມື້ຄືນນີ້? ນ້ອງຖ້ວຍກໍນອນຫຼັບ ເນາະ ນອນຢູ່ນຳກັນນີ້. ນອນນຳກັນນັ້ນແຫຼະ. ອໍ ຢາກນອນ. ແມ່ກໍຕຶງແລ້ວ. ດັງໄຟຄ້າງໝໍ້ຕົ້ມນ້ຳໃຫ້ເພິ່ນ ແລ້ວກໍຫຼັບໃນຕຽງນັ້ນ. ຢາກນອນ. ດັງໄຟຄ້າງໝໍ້ນ້ຳລູກເອີຍ ໃຫ້ນ້ອງອາບ ມັນເທື່ອມີແຮງ ມັນຮາກອີ່ຫຼີລໍ ມັນເມື່ອຍ ຖ້າໂທຫາຊົງກໍບໍ່ຕິດບາດນີ້. ໂຢເນາະ ໃຜກໍນອນແລ້ວ ມັນ ນອນແລ້ວ. ມັນອັນນັ້ນເນາະ ຕີ 1 ຕີ 2 ບ່າຍ 1 ບ່າຍ 2 ຕີ 1 ຕີ 2 ແລ້ວພີ່ນ້ອງເອີຍ ກຳລັງຫຼັບໄຫຼແລ້ວ ຊິມາປຸກ ແຄມຊິປຸກ 3 ໂມງ ທອງໄປປຸກແມ່ນະ. ບໍ່? ແມ່ນ. ຖ້າສະຫຼຸບອັນເປັນຕັ້ງແຕ່ຈັກໂມງ ຖ້ວຍທອງ ທີ່ເພິ່ນເປັນນະ? ເອົ້າ ບໍ່ຮູ້ ຖ້ວຍທອງຫຼັບ. ບໍ່ຮູ້ ວ່ານ້ອງຈ້ອຍ ຊິເພິ່ນປຸກມາເປັນ ເຫັນຊິເພິ່ນຮາກແຕ່ເຮືອນ. ບໍ່? ທົ່ວເບິດເລີຍ. ແມ່ນ. ເອົ້າ ຈັກໂມງວ່າຊິເພິ່ນປຸກນະ? ປະມານ 3 ໂມງນັ້ນ ຖ້ວຍທອງໄປປຸກ. ແຈ້ງແລ້ວຊະເນາະ. ເຂົາເປັນແຕ່ກ່ອນ ເຂົາບໍ່ປຸກ ວ່າຊິທຳມະດານະມາ. ກໍແນວແຕ່ ແນ່ ວ່າເປັນຜູ້ດຽວ ຄິດວ່າເປັນຜູ້ດຽວ. ແມ່ນ. ວິນກໍໄດ້ຄານຢູ່ ວິນກໍຄອຍຄານເທົ່ານັ້ນຢູ່ ຕື່ນວ່າອັນນັ້ນ ວິນຄານມາປຸກເຮົາ ອັນໃດ ເປັນຫຍັງວິນ ວ່າຊິເປັນຫຍັງ ຄອຍມີແຕ່ຮາກເຮືອນອັນແລ້ວ. ຖາມຊິກິນຫຍັງ ວ່າກິນປີ້ງຊີ້ນໝາ. ຢາກເຂົ້າ ເຮົາກໍອອກມາຢາກເຂົ້າໄວ້ ນອນເລີຍ ປີ້ງເຮົາກິນມັນຕອນໜຶ່ງ. ແລ້ວຊິໄປປີ້ງຕອນໃດ? ມາເທປີ້ງ ພໍດີຢາກເຂົ້າ ຢາກອອກໄປກິນ ກິນແລ້ວກໍມານອນບັດນີ້. ໃສ່ຕຽງນອນຫຼັບໄດ້ ໃສ່ປີ້ງໄດ້ບໍ່? ໄມ່ຫຼັບໄດ້ ນາງຢູ່ໃນ. ວ່າອັນ ວ່າອັນໝາໂຕນັ້ນນະ ໃຜກິນໃຜກໍເປັນ ເພາະວ່າອັນເຫັນເຂົາເຈົ້າແບ່ງກັນໄປກິນ ເປັນກັນຄູ່ຄົນ ຕອນນີ້ລຸກບໍ່ໄດ້ຄູ່ຄົນ. ເປັນທາງປ້ານ້ອງຈ້ອຍເດ້ເນາະ ລູກຫຼານທາງປ້ານ້ອງຈ້ອຍເດ້. ປ້ານ້ອງຈ້ອຍ ລາວໄປຂາຍໃຫ້ 5,000. ເຮົາຖາມມາເທ ເອົາມາໄດ້ຊີ້ນໝາ ເອົາມາໄດ້ເຮືອນ ເຮົາກິນເອົາຕອນໜຶ່ງ ສົມຢາກເຂົ້າ. ລູກເຮົາຈະ ເຮືອນເຮົາຈະບໍ່ມີໃຜກິນຈັກ ຕອນໜຶ່ງກໍຍັງບໍ່ກິນ. ຕອນໜຶ່ງກໍຍັງບໍ່ໄດ້ກິນ ທອງກໍບໍ່ໄດ້ກິນ ບໍ່ໄດ້ເຄີຍກິນ. ຄືວ່າແລ້ວ ນ້ອງຈ້ອຍລາວບັດເຄີຍກິນເນາະ ຕັ້ງແຕ່ຢູ່ນຳພໍ່ລາວ ພີ່ນ້ອງເອີຍ. ພໍ່ບັດເຄີຍກິນເນາະ ນ້ອງຈ້ອຍ. ເອົາ ແລະກິນ. ສະບາຍດີທາງແມ່. ໂດຍ ສະບາຍດີນ້ອງຈ້ອຍ. ສະບາຍດີ. ເປັນຈັ່ງໃດອາການຕອນນີ້? ໄຄແດ່ລະ. ໄຄແດ່ລະບໍ່? ໄຄແດ່ ເຮົາບໍ່ກິນເຂົ້າຈັກຄຳເລີຍ ໝົດມື້. ບໍ່ກິນ? ບໍ່ກິນ. ບໍ່ໄຄແລ້ວກໍບໍ່ກິນເຂົ້າເນາະ. ບໍ່ໄດ້ຢາກມັນນະ. ບໍ່ໄດ້ຄິດຢາກບໍ່? ເຂົ້າກໍໃຫ້ນ້ອງມາສົ່ງໃຫ້ ໃຫ້ສົ່ງອັນອ້າຍມາສົ່ງໃຫ້ ສົ່ງມາສົ່ງກໍ ບໍ່ກິນ. ບໍ່ກິນ ຍັງຄືເກົ່າ. ໄປຫາຊື້ນົມສົດ ໄປເບິ່ງນ້ອງດາວເນາະ ເອົານ້ອງດາວກໍ ເອົ້າ ນ້ອງດາວກໍເປັນຈັ່ງໃດອີກບັດນີ້? ເອົານ້ອງຈ້ອຍມາ ເອົານ້ອງຈ້ອຍມາ ບັດຖ້ວຍທອງ ບັດເອົານ້ອງດາວໄປເຂົ້ານ້ຳເກືອອີກ ນ້ອງດາວກໍເປັນວິນ ຍ່າງເລີຍເດ້. ໂອ້ຍ ຍເນາະ. ແມ່ກໍລ້ຽວໄປໃສ່ນ້ອງດາວອີກ ໄປຢ້ຽມນ້ອງດາວຢູ່ໂຮງໝໍ ແລ້ວຊວນນ້ອງວີໄປເອົາເຄື່ອງ ນ້ອງວີເລີຍເຄື່ອງໝົດ ເອົາມາແລ້ວວ່ານ້ອງຈ້ອຍໄຄແດ່ ແລ້ວເອົາເຄື່ອງ ກັບມາບັດມາເອົາອັນລູກຊາຍໄປຕໍ່ອີກ ໄປສັກ ໄປໂຮງໝໍຕໍ່ອີກ ເນາະ. ເຂົາວ່າໃສ່ພ້ອມກັນມາ ຂຶ້ນມາພໍດີ ສາມລົບເລີຍມື້ນີ້ ພໍດີຂຶ້ນ ໄປໂຮງໝໍ ໄປຂຶ້ນນ້ອງຈ້ອຍອະ ເອົາຂຶ້ນນ້ອງຈ້ອຍມາຮອດເຮືອນ ຜູ້ນັ້ນເປັນຕໍ່. ແມ່ນ. ເອົາແລ້ວ ນ້ອງດາວລາວໄປກິນຫຍັງ ລາວເປັນວິນເນາະ ຄືວ່ານ້ອງດາວລາວ ເປັນວິນຫຼາຍມື້ແລ້ວ ຂອງລາວບໍ່ບອກ. ລາວເປັນວິນແຕ່ເກົ່ານ້ອງດາວ ລາວຄົນບໍ່ຄ່ອຍແຂງແຮງຢູ່ແລ້ວພີ່ນ້ອງ. ບັດນີ້ລາວຍ່າງເຊແລ້ວ ໝູ່ລາວເວົ້າຈະເປັນຫຍັງ ເປັນວິນ ຖ້ວຍທອງລາວໄປໄດ້ ໄປເຂົ້ານ້ຳເກືອໄດ້ ເຮົາໄປບໍ່ໄດ້ ຖ້ວຍທອງລາວຊວນໄປ ບັດນີ້ຖ້ວຍທອງລາກໄປ ໄປໂຮງໝໍ ໄປເຂົ້ານ້ຳເກືອ ໄປເຝົ້າຢູ່ພຸ້ນ ນ້ຳເກືອໝົດຈັ່ງໄດ້ເອົາມາ ໃຜກໍພໍໃຜພໍມັນ ມື້ນີ້ນະ. ໃຊ່ ນ້ອງດາວລາວຢູ່ເຮືອນນີ້ບໍ່? ຢູ່ເຮືອນລະວະ ຢູ່ໃນພຸ້ນແຫຼະ ງຽບຈິບ ນອນຕາມເບິ່ງ. ຄືຊິນອນຫຼັບແລ້ວພີ່ນ້ອງ ດຽວຍັງກໍໄປຫຼິ້ນນຳເພິ່ນ ເຫັນເພິ່ນຢູ່ເຮືອນ ຢູ່ແລ້ວ ເປັນວິນຢູ່ແຕ່ລະມື້ ນອນກັບໂຕຢູ່. ເປັນຈັ່ງໃດນ້ອງຈ້ອຍ ຄືວ່າບໍ່ຢາກເຂົ້າ ປຸ້ນທ້ອງບໍ່ ຫຼືວ່າແນວໃດ? ກິນໄດ້ຈັກຄຳກໍໄດ້ເນາະ. ແມ່ນ ມີແນວກິນ ໄອ້ ມັນນັ້ນ ໄຂ່ ວ່າ ໃຫ້ຊື້ໄຂ່ກໍຊື້ນ້ຳສົ້ມ ນ້ຳສົ້ມມາແລ້ວ. ເຮົາວ່າຊິບໍ່ລອດ ມັນເຫັນພໍແຕ່ວ່າ ວ່າຊິບໍ່ລອດອີ່ຫຼີ ກູເບິ່ງ ແມ່ ໂອ້ ຈ່ອຍແຮງອີ່ຫຼີອັນນີ້. ເອົ້າ ແທກຕັງຊົງ ຕັງຊົງຈົນບໍ່ຂຶ້ນຈັກດີ້ ຕັງຊົງຂຶ້ນ 5% ໜຶ່ງ ຕັງຊົງອັນຫຼຸດ ຫຼຸດ ຕັດຫຼຸດ ອັນແຮງຕົກອີ່ຫຼີ ເຂົາ ຕົກເລີຍ ທ່ານໝໍເຂົາກໍຍັງຕົກໃຈຢູ່ ຕວດຕັງຊົງນະ ແຊດເຂົາວ່າ ຕົວເອງແຫຼະເລາະໂຮງໝໍນັ້ນແລ້ວ ເຂົາເຈົ້າເລັ່ງຢາເດ້. ທາງແມ່ບໍ່ກ້າເຂົ້າ ນ້ອງຫຼ້າໄປນັ່ງເຝົ້າຢູ່ພີ່ນ້ອງ ແຕ່ກະບໍ່ໄດ້ຖ່າຍຄລິບໃຫ້ແມ່ໆ FC ເບິ່ງ ເພາະວ່າທ່ານໝໍເພິ່ນໃນຕະການເພິ່ນເຮັດອັນໃສ່ຫູໃສ່ຢາ ເພິ່ນບໍ່ໃຫ້ຖ່າຍຢູ່ແລ້ວ. ນ້ອງຫຼ້າກໍນັ່ງເບິ່ງຢູ່ຫັ້ນແຫຼະ ເພິ່ນສັກຢາ ສັກໃສ່ ສັກໃສ່ ເລັ່ງສະໂລມ ໄດ້ປະມານນັ້ນ ທ່ານໝໍເພິ່ນວ່າໄດ້ປະມານຈັກ 15 ນາທີ ບັດຖາມບັດນີ້ຄືວ່າໄຄແນ່ ຫຼັບບາດໄດ້ 15 ນາທີລະ ນ້ອງຈ້ອຍ ເພິ່ນວ່າຮອດ 15 ນາທີ ຖືວ່າຢາໄປທົ່ວກະໂຕເພິ່ນວ່າ ເພິ່ນໃຊ້ຢາແຮງເດ້ ຢາໄວ ສັກຢານັ້ນເດ້. ຄິດຢ້ານ ຢ້ານລູກຫຼານບໍ່ດີກໍປານນັ້ນ ເລາະໂຮງໝໍຍ່າງຮວນຢູ່ ບໍ່ໄດ້ນັ່ງ. ເອົ້າ ອັນນີ້ກໍພໍແຕ່ພາງນອນ ເຮັດໃຫ້ແມ່ໄປປຸກ ຄິດວ່າອັນຊິບໍ່ເປັນໜັກປານນີ້ຫັ້ນນະ. ໂອ້ ຫຼ້າ ຫຼ້າ ພັດລົມອູ່ ອູ່ ພັດລົມ ຊັດຜ້າຊັດໄປຍັງປະຕູ ຕຸ່ມຕ່ຳ ຕຸ່ມຕ່ຳ ຮະ ລຸກມາ ນ້ອງຈ້ອຍຮາກແຮງອີ່ຫຼີ ລຸກມາ. ພັດລົມສອງອັນພວກເຮົາເປີດນະ ແລ້ວຍ່າງ ບໍ່ໄດ້ຍິນ ຍ່າງມາພີ້ ຄອຍຄືນຫຼັງຍັງບໍ່ເຫັນລຸກຢູ່. ໂອ້ຍ ໄປສະເລົາຫົວນ້ອງດາວນີ້ແຫຼະ ຕີຫົວນ້ອງດາວແລ້ວ ດາວເອີຍ ດາວເອີຍ ລຸກມາຫາປ້າແດ່ ດາວເອີຍ ລຸກມາຫາແມ່ແດ່ ດາວເອີຍ ເວົ້າຄົບໝົດແຫຼະ ໝົດແລ້ວ ນ້ອງດາວວ່າ ຮະ ລຸກມາ ວ່ານ້ອງຈ້ອຍຊິຕາຍແລ້ວນີ້ ບໍ່ຈັກແນວແລ້ວ ບໍ່ມີໃຜເອົາໄປໂຮງໝໍນີ້. ມັນເປັນຫຍັງ ເປັນຫຍັງວະ ນ້ອງດາວກໍລຸກເຊຫັ້ນແຫຼະ ຍ່າງກໍເຊ ຕາຍັງມຶນໆຢູ່ຄົນນັ້ນກໍເນາະ. ແມ່ນ ຄະແນນບໍ່ຮູ້ເນາະ ຂອງແນວມັນກໍເປັນວິນຢູ່ ລາວກໍພໍລາວແລ້ວ ນ້ອງດາວກໍໄດ້ ພໍລາວ ຫາກໄປນຳລາວກໍໄດ້ ໄປມາປຸບ ຢ້ານແບບຄົນນັ້ນອັນນັ້ນຢູ່ແລ້ວ ເຫັນອັນນັ້ນອັນນີ້ກໍເມື່ອຍ ກັບມາເຂົ້າ ກັບໄປອີກ ພີ່ນ້ອງ ນ້ອງດາວ ມາແຕ່ໂຮງໝໍກໍໄດ້ ມາຢູ່ໃນໂຮງໝໍມັນອັນນັ້ນອັນນີ້ຢູ່ແລ້ວເນາະ ຄົບເບິດ ຈັກຄິວຢາ ຈັກຄິວຫຍັງແຫຼະ ກັບມາພໍວິນຫົວແລ້ວ ມາຮອດເຮືອນ ກັບໄປອີກ ນ້ອງດາວ ກັບໄປໃສ່ນ້ຳເກືອ ເຂົ້ານ້ຳເກືອອີກ ຈັກແນວລະເຮົາກໍໄດ້. ອັນນີ້ກໍວ່າຖ່າຍຄລິບຊ້າແດ່ພີ່ນ້ອງ ນ້ອງຫຼ້າກໍຂໍໂທດຂໍອະໄພ ເພາະວ່າຖ່າຍຢູ່ເນາະ ແຕ່ກໍຄາເຮັດວຽກ ກັບມາແລ້ວແຕ່ພຸ້ນລະເຮັດວຽກເຮັດງານເລີຍ ໃຫ້ນ້ອງທົວຢູ່ກັບເພິ່ນ ຢູ່ກັບນ້ອງຈ້ອຍນີ້ລະ. ເຂົ້າບໍ່ໄດ້ກິນຈັກຄຳນະບໍ່? ນ້ຳໄດ້ກິນຢູ່ບໍ່? ນ້ອງຈ້ອຍ ບໍ່ກິນ ຫາກິນໄດ້ເນາະ ວ່າໃດກໍໄດ້ ກິນນ້ຳກິນໃນແດ່. ຢາໄດ້ເພິ່ນວາງ ອັນເພິ່ນວາງມາຈັ່ງໃດ? ຢາ ອັນນີ້ຢາ ກິນເຂົ້າແລ້ວ ມາແລງກິນເຂົ້າແລ້ວກິນຢາ. ຈັກໜ້ອຍປ້າຊິເມືອເອົາຂອງກິນນຳເອື້ອຍວີພຸ້ນແຫຼະ ວີເຮັດກິນຂາຍ ເມືອເອົາຢູ່ພຸ້ນແລ້ວມາກິນຢູ່ພີ້. ຕອນນີ້ຍັງຮູ້ສຶກເມື່ອຍໆຢູ່ບໍ່? ເມື່ອຍຢູ່ ເມື່ອຍຢູ່ນະ ທຳມະດາຢູ່ແລ້ວເນາະ ເພາະວ່າຮາກ ມັນຮາກອີ່ຫຼີຫຼໍເດ້ ຮາກອີ່ຫຼີຫຼໍ ຮາກຈົນ ຈົນເບິດ ບໍ່ແມ່ນວ່າເຄາະທ້ອງເຄາະໄສ້ ຮາກແລ້ວເລືອດອອກນຳໃດ ບໍ່ ມີເລືອດນຳໃດ ເມື່ອຄືນນີ້ໄດ ແມ່ນ ກໍຊິແມ່ຊິ ແມ່ກໍເທິງໄຫ້ເທິງເວົ້າເທິງຫຍັງແລ້ວ ແລ້ວ ແລ້ວ ຕົວເອງວ່າບາດນີ້ແລ້ວ ນ້ອງຈອຍບໍ່ໄດ້ບາດນີ້ ຮາກອອກເລືອດເນາະ. ແມ່ນ ຮາກອອກເລືອດ. ເປັນຕາຢ້ານເດ້ພີ່ນ້ອງ. ເປັນຕາຢ້ານອີ່ຫຼີ. ນັ້ນແລ້ວ ບອກຊູຊິຊ່າງກິນຫຼາຍ ພຽງກໍໄດ້. ສິ່ງທີ່ເຮົາບໍ່ເຄີຍກິນນະ ຢ່າໂລດ. ຂອງຕາຍແລ້ວບໍ່ໃຫ້ກິນ ແມ່ເວົ້າຢູ່ບໍ່ໃຫ້ກິນ. ແຕ່ຫົວແລງກໍຊົ່ວໄກ່ ຕົ້ມໄກ່ມາໃຫ້ກິນ. ກິນແລ້ວຊວນກັນຫຼິ້ນເກມເດິກ ຈັ່ງວ່າໄປກິນຊີ້ນໝານຳເຂົາ. ແຕ່ວ່າຢາກເຂົ້າອີກເນາະ. ອັນນີ້ມັນນອນແຕ່ເວັນພຸ້ນ ແຕ່ເກົ່າຍັງມາຫຼິ້ນນຳຈຸເພິ່ນ. ອັນນີ້ນອນຕັ້ງແຕ່ຫົວແລງ ເຮົາເມືອເຮັດວຽກເດ້. ອອກມາແລ້ວກໍເຮັດ ບໍ່ເມືອເດ້ພີ່ນ້ອງ ຄືນ້ອງຫຼານອນກໍໄດ້. ເມືອລົ້ມນອນໂລດຫຼັບ. ແນວເຮັດວຽກເມື່ອຍເບິດມື້ແຫຼະ. ລົ້ມປຶ້ມກໍຫຼັບຕຶ້ມ ຊ່ຳ ເມືອປຸກວ່າແມ່ ແມ່ ຊ່ຳວາງຢາແລ້ວ ຄືນ້ອງຫຼາກໍໄດ້. ເປັນຫຍັງ ຕົວເອງວ່າຫາກິນຫຍັງ? ກິນຊີ້ນໝາ. ອ້າວ ໃຜເອົາຊີ້ນໝາມາໃຫ້ກິນ? ມາເບິ່ງແດ່ໄດ໋ ຄົນລະວ່າແອກແລຢູ່ລະ. ຕາຍບາດນີ້ ເຮົາວ່າບາດ ຕາຍແທ້ໆ. ມືດຝົນກໍປານນັ້ນ ຝົນກໍຢາດຢູ່ປະແປບ ປະແປບ ປະແປບ. ໂອ້ ຝົນກໍຝົນຊິຕົກບາດນີ້. ຕົວເອງໄປຂັບລົດກໍບໍ່ເປັນ ຍ່າງເລາະເຮືອນຢູ່ ປຸກຜູ້ໃດກໍຊະໝອຍ. ໃຜ ຖ້ວຍທອງ ບໍ່ ໂດດຂຶ້ນເຮືອນອີ່ໝາຍ ໄປເຄາະປະຕູອີ່ໝາຍ ລຸກ ຊູລຸກ ປຸກນ້ອງໝາຍອີກ ປຸກໝົດ ເຂົ້າໝົດຄູ່ຫຼັງເຮືອນ. ເຮືອນນ້ອງດາວເພິ່ນໃສ່ກະແຈເຂົ້າບໍ່ໄດ້ ສະເລົາຫົວລາວຫັ້ນແຫຼະ ເອີ້ນແຫຼະ. ນ້ອງດາວລາວກໍລັອກແລ້ວຫົວຄ່ຳກາງຄືນ. ແມ່ນ ລາວກໍລັອກ ຕົວເອງກໍໄປເອີ້ນເທິງຫົວເຮືອນນະ ສະເລົາຕານາງນັ້ນແຫຼະ ລຸກດາວ ລຸກ ລຸກ. ໃຜ ນ້ອງດາວເດ້ຊະ ນ້ອງຕົວ ບໍ່ໄດ້ກິນນຳກັນບໍ່? ບໍ່ເດ້. ບໍ່ໄດ້ກິນບໍ່? ຢ້ານວ່າຜູ້ນັ້ນກໍກິນເນາະ. ບໍ່ໄດ້ກິນ. ມັນຂາດບໍ່ແຂງແຮງ. ໄດ້ເດ້ເນາະ. ອ້າຍນ້ອງຈ້ອຍ. ຈ້ອຍ. ຕອບໄໝ? ແລ້ວໃສແມ່ເຈົ້າຫະ ບໍ່ໄດ້ມາ? ຢູ່ບ້ານ. ເພິ່ນເມືອລະພີ່ນ້ອງ ລາວກໍບໍ່ມີລົດມາລະເນາະ ມັນໄກ. ມີລົດມາເນາະ ຢາກມາກໍບໍ່ມີລົດມາເນາະ. ມາເບິ່ງຄົນອັນນີ້ບໍ່? ໄປຖາມເບິ່ງຈັ່ງໃດກໍເປັນແນວໃດຈັ່ງຊີ້. ເອີ ຢາກມາກໍບໍ່ມີລົດມາ. ໄປໄໝ? ໄປເຊັກເບິ່ງດູອາການນະ ເປັນແນວໃດ? ໄປເບິ່ງດູນ້ອງເຈົ້ານະເນາະ. ຫຍອກພີ່ນ້ອງເອີຍເນາະ. ບ່າວແຮວເພິ່ນເປັນອ້າຍຂອງນ້ອງຈ້ອຍ ເປັນອ້າຍແບບ ບໍ່ແມ່ນວ່າອັນນີ້ດອກເນາະ. ໄປພີ່ນ້ອງເອີຍ ໂອເຄ ສຳລັບຄລິບນີ້ກໍໄດ້ເນາະ ນ້ອງຫຼ້າຈະຂໍຕົວລາໄປກ່ອນພີ່ນ້ອງເອີຍ. ໄປພົບພໍ້ກັນຄລິບຕໍ່ໄປພີ່ນ້ອງເນາະ. ໂດຍ ສະບາຍດີພີ່ນ້ອງ ບາຍບາຍ.